ສະບາຍດີ, ມື້ນີ້ເຮົາຊິມາເວົ້າກ່ຽວກັບວັດຖຸນອກກາຍເຄົ້າຄີງ. ໜຶ່ງ ກໍຄືຂອງເຂົ້າຕາ. ຖ້າມີຂອງເຂົ້າຕາ ຢ່າຍີ ຢ່າຍອງຕາ. ຖ້າເຮົາຫາກເຫັນຂອງນັ້ນ ເຮົາກໍສາມາດເອົາມັນອອກໄດ້ໂດຍຜ້າແພທີ່ສະອາດແຈະແຕະອອກ. ຖ້າບໍ່ເຫັນຂອງນັ້ນ ຕ້ອງທີ່ຮີມຕາເບື້ອງລຸ່ມ ແລະ ເບື້ອງເທິງ. ຊອກເບິ່ງທາງໃນຫັ້ນ, ຖ້າຍັງບໍ່ເຫັນຢູ່ເບື້ອງລຸ່ມກໍຕ້ອງຢູ່ເບື້ອງເທິງ. ໃຫ້ໃຊ້ວິທີດັ່ງນີ້. ໜຶ່ງ ບອກໃຫ້ຄົນເຈັບຜູ້ນັ້ນເອົາຜ້າອັດດັງແລ້ວສັ່ງຂີ້ມູກແຮງໆ. ສອງ ຖ້າຍັງບໍ່ອອກຢູ່ ໃຫ້ດຶງໜັງຕາເບື້ອງເທິງ ແລ້ວເອົາມາປົກເບື້ອງລຸ່ມ, ຂົນຕາເບື້ອງລຸ່ມທາງໃນຂອງໜັງຕາເບື້ອງເທິງ ແລະ ເຮັດໃຫ້ຂອງທີ່ເຂົ້າຕານັ້ນອອກ ແລະ ເອົາຂອງເຂົ້າຕາອອກດ້ວຍແປຜ້າທີ່ສະອາດ. ຖ້າຂອງເຂົ້າຕາຍັງຕິດຢູ່ ໃຫ້ເອົານ້ຳຢອດໃສ່ຕາແລ້ວພັບຕາ, ມື່ນຕາ ເພື່ອໃຫ້ຂອງນັ້ນອອກ. ຖ້າຍັງບໍ່ອອກ ມັນອາດເຂົ້າໄປຢູ່ໃນຜັງຕາ. ສະນັ້ນ ຢ່າພະຍາຍາມເອົາອອກ, ໃຫ້ຢອດຢາຕາ ຫຼື ຢາປ້າຍຕາໃສ່ຕາ ແລ້ວປົກຕາດ້ວຍຜ້າແສ ແລະ ນຳສົ່ງໂຮງໝໍ. ຂອງເຂົ້າດັງ. ຖ້າແມ່ນແກນ ຫຼື ເມັດເຂົ້າຫູດັງ ມັນຈະດູດຄວາມຊຸ່ມ ແລ້ວຈະຕຶງຂຶ້ນ. ພະຍາຍາມເອົາອອກກ່ອນທີ່ມັນຈະຕຶງ, ເບັງ ຫຼື ໄຂ່. ຖ້າເປັນແມງໄມ້ ມັນຈະອອກເອງ. ໜຶ່ງ ບອກໃຫ້ຄົນເຈັບສັ່ງຂີ້ມູກຄ່ອຍໆ ແຮງໆ ເປັນບາດເປັນບາດ, ເອົານິ້ວມືອັດຫູດັງເບື້ອງດີໄວ້ພ້ອມ. ສອງ ພະຍາຍາມເຮັດໃຫ້ລາວຈາມດ້ວຍໝາກພິກໄທໃຫ້ດົມ ຫຼື ເອົາຂອງອ່ອນໆແຍ່ຫູດັງກວນໃຫ້ຈາມແລ້ວຈະອອກໄດ້. ສາມ ຖ້າຫາກຍັງເອົາອອກບໍ່ໄດ້ດ້ວຍສອງວິທີເທິງນີ້ແລ້ວ ໃຫ້ຊອກບ່ອນແຈ້ງສະຫວ່າງ ຫຼື ໃຊ້ໄຟສາຍສ່ອງເບິ່ງ. ບອກໃຫ້ຄົນເຈັບແຫງນໜ້າຂຶ້ນ, ເຮົາຈະເຫັນແກນ ຫຼື ແມງໄມ້ຢູ່ໃນຫູດັງແລ້ວ ໃຫ້ຄີບອອກດ້ວຍຄີມ ຫຼື ແໜບ. ລະວັງຢ່າໃຫ້ສຸ ຫຼື ຖືກຫູດັງ ຫຼື ວ່າສຸກດັນຂອງທີ່ຄານັ້ນເຂົ້າໄປອີກ. ເມື່ອເອົາອອກໄດ້ແລ້ວ ໃຫ້ເອົາຢານວດຕ້ານເຊື້ອທາໃສ່ໜ້ອຍໜຶ່ງ ຖ້າມີ. ຖ້າຫາກຍັງເອົາອອກບໍ່ໄດ້ ຕ້ອງສົ່ງໂຮງໝໍ. ຂອງເຂົ້າຫູ. ໜຶ່ງ ຢ່າເອົານ້ຳຢອດໃສ່ຫູຫູ ເພາະຈະເຮັດໃຫ້ແກນ ຫຼື ເມັດທີ່ເຂົ້າຫູຫູຕຶງ ຫຼື ໄຂ່. ໃຫ້ຍ່ຽງຫູເບື້ອງທີ່ຂອງເຂົ້າໄປນັ້ນ ເພື່ອໃຫ້ຂອງນັ້ນຕົກອອກມາ. ສາມ ຖ້າແມ່ນແມງໄມ້ທີ່ບໍ່ທັນຕາຍ ໃຫ້ຍ່ຽງໄຟສາຍສ່ອງເຂົ້າໄປ ເພື່ອໃຫ້ມັນອອກມາຕາມແສງໄຟນັ້ນ. ຖ້າຍັງບໍ່ອອກຢູ່ ໃຫ້ຢອດຢາຢອດຫູລົງໃສ່ຈັກສອງສາມຢອດ. ສີ່ ຖ້າແມ່ນແກນ ຫຼື ເມັດ ຫຼື ອັນອື່ນ ໃຫ້ສ່ອງເບິ່ງໃຫ້ຄັກ. ຖ້າພໍເຮັດໄດ້ ໃຫ້ໃຊ້ຄີມປາຍແຫຼມຍາວຄີບອອກ, ແຕ່ລະວັງຢ່າໃຫ້ເຂົ້າໄປໃນຫູກວ່ານັ້ນອີກ. ແລະ ຫ້າ ຖ້າຫາກເອົາອອກຍາກ ຕ້ອງສົ່ງໂຮງໝໍ. ໄມ້ສຽບ ຫຼື ໜາມປັກ. ເຊັດລ້າງອ້ອມບາດແຜດ້ວຍນ້ຳສະອາດ ຫຼື ສະບູ ຫຼື ເຫຼົ້າ 90 ໃຫ້ສະອາດດີ ແລ້ວໃຊ້ເຂັມລົນໄຟ ຫຼື ເຂັມແຊ່ເຫຼົ້າ 90 ຫຼື ເຂັມທີ່ບໍ່ທັນໄດ້ໃຊ້ ຫຼື ເຂັມທີ່ອະເຊື້ອບົງ ຫຼື ຄີບອອກ ແລ້ວທາດ້ວຍເຫຼົ້າ 90 ຫຼື ຢາແດງ ຫຼື ຢາດຳ. ຖ້າວ່າມັນເຂົ້າເລິກ ຕ້ອງໄດ້ໄປສັກຢາກັນພະຍາດນຳ. ຖົງນ້ຳ ຫຼື ໜັງໂພງ. ໜຶ່ງ ຢ່າຈັບໜັງໂພງຂອງແຜໄຟໄໝ້. ສອງ ລ້າງມືໃຫ້ສະອາດ. ສາມ ເຊັດໜັງໂພງດ້ວຍເຫຼົ້າ 90 ຫຼື ຢາແດງ, ຢາດຳ. ສີ່ ໃຊ້ເຂັມອະເຊື້ອດ້ວຍການລົນໄຟແທງໜັງສອງຂ້າງຢູ່ຕີນໜັງໂພງ. ຫ້າ ບີບນ້ຳຢູ່ໃນນັ້ນອອກດ້ວຍຜ້າແສສະອາດ. ຢ່າດຶງໜັງໂພງນັ້ນອອກ, ມັນຈະແສບ ແລະ ອອກຮ້ອນ. ຫົກ ທາດ້ວຍຢາແດງ ຫຼື ຢາດຳ ແລະ ເຈັດ ຖ້າໜັງໂພງໃຫຍ່ຕ້ອງເອົາຜ້າແສປົກປິດໄວ້. ການອະທິບາຍວັດຖຸນອກກາຍເຄົ້າຄີງກະໝົດພຽງສ່ຳນີ້. ຜິດພາດປະການໃດກະຂໍໂທດຂໍອະໄພ ນະ ບ່ອນນີ້. ຂໍຂອບໃຈ.